ສະບາຍດີຕອນເຊົ້າທຸກຄົນເນາະ. ຕອນນີ້ປະມານ 10 ໂມງເຊົ້າທຸກຄົນເນາະ, ເຮົາຂຶ້ນມາອັບເດດທັກທາຍສະບາຍດີທ່ານຜູ້ຊົມເປັນພາບມຸມສູງຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນອີກຕາມເຄີຍເນາະ. ມື້ນີ້ເຮົາໄປເບິ່ງ ເພິ່ນເຫັນລົງຂ່າວເນາະ, ລົງຂ່າວທາງລົດໄຟ ບໍ່ແມ່ນທຸກຄົນ ຂໍໂທດຫຼາຍໆ ແລວທາງລົດເມດ່ວນ BRT ເນາະ, ເພິ່ນມີການເປີດໃຫ້ລົດທົ່ວໄປສາມາດເຂົ້າໄປເສັ້ນທາງ ຫຼືວ່າແລວທາງຂອງລົດເມດ່ວນຫັ້ນໄດ້ເນາະທຸກຄົນເນາະ, ໃນໄລຍະເວລາທີ່ເພິ່ນອະນຸຍາດເນາະ. ຕອນເຊົ້າຈະເປັນເວລາປະມານ 6 ໂມງບໍ 6 ໂມງ 6 ໂມງ 30 ບໍທຸກຄົນ ຫາ 9 ໂມງ 30 ຫາ 9 ໂມງ 00 ເນາະ ຕອນເຊົ້າອັນນັ້ນ. ແລ້ວຕອນແລງນັ້ນແມ່ນ 16 ໂມງ 00 ຫາ 18 ໂມງ 30 ເນາະ, ຈະມີສອງໄລຍະ ສອງໄລຍະເວລາໂຕນີ້ ເພື່ອເປັນການລະບາຍລົດເວລາຊົ່ວໂມງເລັ່ງດ່ວນ ຂາອອກຂາເຂົ້າເນາະ ຢູ່ທີ່ຖະໜົນໄກສອນ ພົມວິຫານທຸກຄົນເນາະ. ຈະເປັນຕັ້ງແຕ່ວົງວຽນ 450 ປີ ຫາວິວມໍເນາະ, ກໍຄືຢູ່ເຂດອັນນ່າ ເດີ່ນທາດຫຼວງນະທຸກຄົນ, ມັນມີວົງວຽນ 450 ປີຢູ່ຫັ້ນ ແລ້ວກໍໄປຮອດວິວມໍ ເຂດຫຼັກ 7 ຜາຂາວເນາະ. ນີ້ເປັນໂມງເວລາທີ່ເພິ່ນນັ້ນອະນຸຍາດໃຫ້ລົດທົ່ວໄປສາມາດເຂົ້າໄປຫັ້ນໄດ້ເນາະ, ແຕ່ວ່ານອກໂມງການທີ່ເພິ່ນ ນອກໂມງອະນຸຍາດແລ້ວ ເພິ່ນຈະບໍ່ໃຫ້ເຂົ້າເນາະ. ຖ້າລົດຄັນໃດປີນເຂົ້າໄປເນາະ ເພິ່ນຈະມີການປັບໃໝເດ້ທຸກຄົນເດ້. ເພິ່ນລົງເຟສລົງຂ່າວລົງຫຍັງແຈ້ງການຂອງໜ່ວຍງານທີ່ກ່ຽວຂ້ອງເພິ່ນຫັ້ນແຫຼະ. ແລ້ວກໍເພິ່ນບໍ່ໃຫ້ເຂົ້າຢຽບນອກໂມງເວລາທີ່ເພິ່ນອະນຸຍາດເນາະ, ແລ້ວກໍຫ້າມໄປຕຳປ້າຍຕຳຫຍັງສັນຍະລັກຂອງລົດ ທີ່ແລວທາງລົດເມດັ່ງກ່າວຫັ້ນເນາະ. ດຽວເອົາຂໍ້ມູນຕົວນັ້ນຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ຂອບໃຈຂໍ້ມູນຈາກໂທລະໂຄ່ງທີ່ເພິ່ນເອົາລົງ, ແຕ່ເຮົາກໍມາກະຈາຍຕໍ່ໃຫ້ບັນດາທ່ານໄດ້ຮູ້ໄດ້ເຫັນ ໄດ້ຮັບຮູ້ນຳເນາະ ວ່າການປ່ຽນແປງເປັນຈັ່ງໃດຈັ່ງໃດຫັ້ນ. ມີໂມງເນາະ ເພິ່ນເຮັດໃຫ້ເວລາເຂົ້າໆອອກໆຫັ້ນນະ ມີຫຍັງປະມານນີ້ເນາະ, ເພິ່ນມີການລະບາຍລົດແບບນັ້ນ. ແຕ່ວ່າບັດເປີດນຳໃຊ້ຕົວຈິງມາຈະເປັນຈັ່ງໃດກໍຄ່ອຍວ່າກັນເນາະ, ໃນຊ່ວງເວລານີ້ຊື່ໆ ໃນຕອນນີ້ນີ້ ເພິ່ນມີການອະນຸຍາດໂມງສ່ຳນັ້ນເນາະ. ອັນນີ້ເຮົາມາອັບເດດຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມ ເລົ່າລາວ ເລົ່າຂ່າວເນາະ, ເອົາມາກະຈາຍໃຫ້ທຸກທ່ານໄດ້ຮູ້ໄດ້ເຫັນນຳ. ບາງຄົນກໍຍັງບໍ່ທັນເຂົ້າໃຈເນາະ, ບາງຄົນວ່າ ໂອ້ ເພິ່ນເປັນຫຍັງໃຫ້ແລ່ນໃຫ້ຈັ່ງຊັ້ນຈັ່ງຊີ້ຫັ້ນນະ, ເພິ່ນມີໂມງນະ ແຕ່ວ່າອະນຸຍາດໃຫ້ແລ່ນໃນໂມງນັ້ນຫາໂມງນັ້ນ ຄືເຮົາເວົ້າແຫຼະ. ຖ້າຜູ້ໃດຝ່າຝືນເຂົ້າໄປກໍເສຍປັບໃໝ ຫຍັງປະມານນີ້ເນາະ. ນີ້ກໍຖືເພິ່ນເປັນການລະບາຍລົດ ຕັ້ງແຕ່ຂາເຂົ້າຂາອອກເລີຍເນາະ, ຕັ້ງແຕ່ຕອນເຊົ້າ ຕອນເຊົ້າແມ່ນ 6 ໂມງ 30 ຫາ 9 ໂມງ 00 ເນາະ, ຕອນແລງ 16 ໂມງ ຫາ 18 ໂມງ 30 ເນາະ, ຕັ້ງແຕ່ເຂດເດີ່ນທາດຫຼວງຍາວໄປຈົນຮອດວິວມໍ ເຂດຫຼັກ 5 ເຂດຫຼັກ 5 ຫຼັກ 7 ພຸ້ນແຫຼະ ປະມານນັ້ນທຸກຄົນເນາະ. ທ້ອງຟ້າອາກາດນະຄອນຫຼວງວຽງຈັນ ມື້ເຊົ້ານີ້ຝົນຕົກນີ້ ອັນນີ້ຕອນນີ້ບໍ່ຕົກແລ້ວຕອນນີ້. ນີ້ທ້ອງຟ້າປະມານນີ້ລະ, ມື້ເຊົ້ານີ້ຝົນຕົກ ມື້ເຊົ້ານີ້. ມື້ເຊົ້ານີ້ເຮົາກໍລົງຄລິບໜຶ່ງ ເຮົາໄປພຸ້ນ ລົດໄຟພຸ້ນ. ທ້ອງຟ້າອາກາດຢູ່ວຽງຈັນມື້ນີ້ປະມານນີ້ແຫຼະທຸກຄົນ, ຕອນນີ້ປະມານ 10 ໂມງ. ເຮົາຂຶ້ນມາທັກທາຍສະບາຍດີທ່ານຜູ້ຊົມ ອັບເດດຂ່າວໆໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂຮງແຮມເຂົາເຈົ້າຢູ່ເຂດນີ້ກໍປະມານນີ້ແຫຼະ. ແລ້ວຫຼາຍປະມານນີ້ແຫຼະ ເຂົາເຈົ້າກໍໄດ້ ການສ້າງສາພັດທະນາຢູ່ບ້ານເຮົາເມືອງເຮົາເນາະ 2025. ດຽວເຮົາລົງໄປທາງລຸ່ມ ອັບເດດທາງລຸ່ມເບິ່ງດີບັດນີ້. ນີ້ເຮົາຂຶ້ນມາຊັ້ນດາດຟ້າ ນີ້ບັນຍາກາດທຸກຄົນເນາະ. ຈຸບ ໂອ້ ອອກມາເບິ່ງທາງນີ້ທຸກຄົນ. ກີ້ຂຶ້ນໄປສູງໆ ບັດນີ້ລົງມາຕ່ຳອີກ. ໂອ້ ແດດອອກມາຈຸ້ມໆແລ້ວເດ້. ຟ້າແດດ. ນີ້ທ້ອງຟ້າອາກາດນະຄອນຫຼວງວຽງຈັນເຮົາເນາະ. ອັບເດດພາຊົມ. ນີ້ກໍແລ້ວ ເຂົາກຳລັງເຮັດ ນີ້ກໍໄດ້. ອັນນີ້ທັກທາຍສະບາຍດີໃນວັນທີ 17 ເດີທຸກຄົນ 17 ເດືອນ 9 2025 ນະຄອນຫຼວງວຽງຈັນເຮົາ ອັບເດດພາຊົມ. ປະມານນີ້ເລີຍທຸກຄົນ ທັກທາຍເນາະ. ມື້ແລງນີ້ບໍ່ຮູ້ວ່າເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມ, ລໍຕິດຕາມຮັບຊົມໃນວິດີໂອຖັດໄປເນາະທຸກຄົນເອີຍ. ອັບເດດພາຊົມເລື້ອຍໆ ຢູ່ທີ່ບ້ານເຮົາ. ມີການປ່ຽນແປງເປັນຈັ່ງໃດຈັ່ງໃດກໍອັບເດດເລື້ອຍໆໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ເອົາ ປະມານນີ້ທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ພົບກັນໃໝ່ຄລິບຖັດໄປ. ສະບາຍດີ.